ໄມ້ ໂດຍ ທາງເອື້ອຍໄປຫາຫອຍ ໂດຍ ທາງແມ່ໄປຫາເງິນ ໂດຍ ກະຈາຍ ກະຈາຍກັນເນາະ ຫາຄົນລະຢ່າງ. ແດດແທ້ມື້ນີ້ ແດດພໍດີສ່ອງຕາພີ່ນ້ອງເອີຍເນາະ. ເອົາ ມື້ນີ້ກະມາຫາທາງນ້ອງດາລາບໍເນາະ ບ່າວບຸນກໍຈຳຊື່ບໍ່ຄ່ອຍຢາກໄດ້ປານໃດພີ່ນ້ອງເອີຍເນາະ. ມາມື້ນັ້ນກະພໍ່ເພິ່ນມາແຕ່ຫາຢູ່ຫາກິນພີ່ນ້ອງເອີຍເນາະ ຖືວ່າມາແຕ່ຫາຊ່ອນຫອຍ ແຕ່ວ່າມື້ນີ້ກໍເຫັນມາແຕ່ຊ່ອນຫອຍຄືເກົ່າແຫຼະພີ່ນ້ອງເອີຍເນາະ. ຖືວ່າການຫາຢູ່ຫາກິນແຕ່ລະມື້ແຕ່ລະວັນນີ້ຄືຕ້ອງໄປພີ່ນ້ອງເອີຍເນາະ ບໍ່ໄປກໍບໍ່ໄດ້ຢູ່ບໍ່ໄດ້ກິນເນາະ. ກໍຄືຫຼັກໆເລີຍກໍຂາດເຂົ້າສານເນາະ ທີ່ວ່າບໍ່ມີຢູ່ມີກິນ ຕາມທີ່ບ່າວບຸນໄດ້ຟັງ ຕາມທີ່ວ່າເຮືອນໃກ້ເພິ່ນພີ່ນ້ອງເອີຍເນາະ. ມື້ນະ ມື້ທີ່ບ່າວບຸນຖ່າຍຄລິບແລ້ວ ແລ້ວບັດນີ້ທາງເຮືອນເພິ່ນໃກ້ໆນີ້ເພິ່ນເລົ່າໃຫ້ຟັງ ລຳບາກອີ່ຫຼີພີ່ນ້ອງເນາະ ຄອບຄົວນີ້ ຄືພໍ່ກໍເສຍເນາະ ແລ້ວບັດນີ້ມີແຕ່ແມ່ເນາະ ຄອຍຫາຮັບຈ້າງໄມ້ບິກເນາະ ພໍໄດ້ຊື້ເຂົ້າສານກິນ ບາງຄັ້ງກະອົດພີ່ນ້ອງເນາະ ບາງຄັ້ງກະໄດ້ກິນ ບາງຄັ້ງກະບໍ່ມີເຂົ້າກິນເນາະ ກະ ໂອ້ ຖືວ່າໜັກໜ່ວງຢູ່ເດ້ ຕາມທີ່ເພິ່ນເລົ່ານີ້ພີ່ນ້ອງເນາະ. ເອົາ ຈັ່ງໃດກະມື້ນີ້ກະກັບມາອີກຄັ້ງໜຶ່ງພີ່ນ້ອງເອີຍເນາະ ມາຫາທາງນ້ອງເພິ່ນເນາະ ແຕ່ວ່າມື້ນີ້ຄືຊິຢູ່ຜູ້ດຽວພີ່ນ້ອງເອີຍ ຢູ່ ຫາກະມາຈາກໄປຫາຊ່ອນຄືເກົ່າເນາະ ເຫັນເພິ່ນມາຢູ່ພີ່ນ້ອງເອີຍເນາະ ປ່ຽນເສື້ອຜ້າແລ້ວຮຽບຮ້ອຍ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບພໍ້ກັນເຊັ່ນເຄີຍພີ່ນ້ອງເອີຍເນາະ. ສຽງຈັກກະຈັ່ນກໍຮ້ອງດັງຢ້ຳ ວ່າຝົນຕົກແຮງມື້ຄືນນີ້ພີ່ນ້ອງເອີຍເນາະ. ແມງຈັນມັນກໍເລີ່ມອອກຫຼາຍແລ້ວພີ່ນ້ອງເອີຍເນາະ ຮ້ອງຍົວໆຢູ່ ສຽງຈົນວ່າບໍ່ໄດ້ຍິນຫຍັງພີ່ນ້ອງເອີຍ. ໄປພີ່ນ້ອງ ຈັ່ງໃດກໍໄປເບິ່ງກ່ອນ ມື້ນີ້ເປັນຈັ່ງໃດ ໄດ້ຫຼາຍເຕີບຢູ່ບໍ່ ໄປຫາຊ່ອນຫາງົມຫອຍນີ້ກໍພີ່ນ້ອງເອີຍເນາະ ພໍໄດ້ກິນຢູ່ກິນແລງຢູ່ບໍ່ພີ່ນ້ອງເອີຍ. ຄ່ຳແລ້ວເດ້ນີ້ເນາະ ຈັກໜ່ອຍຝົນຕົກນະພີ່ນ້ອງເອີຍ ຄຳຮ້ອນຊີ້ນະ ປາດໂທ້ ມັນຕົກ ຕົກແຮງຂະໜາດ ອັນຕະລາຍ ພາຍຸນີ້ເນາະ. ໄປພີ່ນ້ອງ ຈັ່ງໃດກໍໄປເບິ່ງນ້ອງກ່ອນ ເປັນຈັ່ງໃດ ລາວຢູ່ໄປຫາຜູ້ດຽວລະບໍ່ຫອຍ ແມ່ເພິ່ນໄປທາງໃດພີ່ນ້ອງເນາະ. ເອົາເນາະ ມາຄັ້ງນີ້ກໍຖືວ່າປ່ຽນບັນໄດຂຶ້ນທາງໃໝ່ເນາະ ແຕ່ມາຕອນນັ້ນຂຶ້ນຢູ່ທາງນັ້ນພີ່ນ້ອງເນາະ ບັດນີ້ຍ້າຍຂຶ້ນທາງນີ້. ນາງເອີຍ ນາງເອີຍ ຢູ່ໃສ? ໂອ້ ຢູ່ເຮືອນ. ເອົາ ເອົາ ໂອ້ ຝົນຕົກຄືນນີ້ກໍໜັກໜ່ວງຢູ່ເນາະ ເປັນຈັ່ງໃດ ຢູ່ໄດ້ຢູ່ບໍ່? ໂອ້ຍເນາະ ຖືວ່າສຸດຍອດເລີຍ. ໂອ້ ເອົາ ຢູ່ໃສເດ້ເນາະ ຜູ້ ຄືເກົ່າພີ່ນ້ອງເອີຍເນາະ. ອໍ ລາວບໍ່ປຽກປານຫຍັງບໍ່ລະ? ຫຶ ປຽກຢູ່. ໂອ້ ສະບາຍດີລູກຫຼ້າ. ສະບາຍດີ. ໂອ້ຍເນາະ ເອົາໜີບໄມດູ ເບິ່ງບ່າວໜີບໃຫ້ເດີ ໂທດເດີ. ຕົກແຮງ ຝົນຕົກແຮງຄືນນີ້ເປັນຈັ່ງໃດລູກ ປຽກບໍ່? ໂດຍ. ໂອ້ ໂອ້ ໄດ້ຄຸໃໝ່ ໃຜຊື້ມາໃຫ້ນີ້? ຮະ ຈັກຢູ່ບໍ່? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ຝົນຕົກແຮງນີ້ຖືວ່າມັນພະເດ້ເນາະ. ໃສໄປ ມາພີ້ ມາພີ້ ມັນຮ້ອນຢູ່ໃນນະເນາະ. ມານັ່ງນອກກ່ອນ ພໍໄດ້ລົມເຢັນໆ ພີ່ນ້ອງເອີຍ. ນັ່ງຢູ່ແຖວນີ້ແຫຼະ ນັ່ງຢູ່ຊານນີ້ເພື່ອມັນຮັກເນາະ. ອັນນີ້ບໍ່ ເຈົ້າໄປຫາຫອຍມານະ? ໂດຍ. ໄດ້ແຕ່ຫອຍນີ້? ໂດຍ. ຊິເຮັດແນວໃດກິນນີ້? ຕົ້ມ. ຕົ້ມຄືເກົ່າ? ໂດຍ. ມັນມີແຕ່ຫອຍນ້ອຍໆນີ້ບໍ່? ໂດຍ. ຫອຍໃຫຍ່ກວ່ານີ້ບໍ່ມີ? ບໍ່ມີ. ເຈົ້າຕ້ອງໄປຫາຊຸມື້ບໍ່ລະ? ໂດຍ. ໄປຫາຊຸມື້ແຫຼະພີ່ນ້ອງເອີຍເນາະ ໄປຫາຫອຍ ຫາຫອຍນີ້ເນາະ. ເພິ່ນເອີ້ນຫອຍຫຍັງນີ້ ແມ່ນບໍ່ ຫອຍຈູບ? ຫອຍຈຸ. ຮະ? ຫອຍຈຸ. ຫອຍຈູບຄືນ້ອຍແທ້ຊະ. ອັນນີ້ຕັ້ງມັນເບິດໃຫຍ່ເທົ່ານີ້ບໍ່? ໂດຍ. ເອົາ ພີ່ນ້ອງເອີຍ ເບິ່ງ ນັ່ງນຳນ້ອງເພິ່ນກ່ອນ ເປັນຈັ່ງໃດ. ຄັບ ມາ ພີ່ນ້ອງເອີຍ ນັ່ງເບິ່ງຫອຍລາວກ່ອນ. ໂອ້ ເນາະ ອັນນີ້ນີ້ຫາຜູ້ດຽວບໍ່? ຈັກຄົນນີ້ນະ? ຮະ? ຫາກັບໝູ່ ກັບໝູ່ບໍ່ນີ້ນະ? ໂດຍ. ເຮົາຕ້ອງປັນກັນອີກບໍ່ນີ້? ປັນ. ຮະ? ອັນນີ້ເຈົ້າໄປຫາອັນຜູ້ດຽວຂອງເຈົ້າລະຫວາ? ຫຼືວ່າ ກັບນ້ອງ. ຮະ? ກັບນ້ອງ ກັບນ້ອງສອງຄົນອັນນີ້ນະ? ໂດຍ. ແຕ່ວ່າຊິຕົ້ມກິນອັນນີ້ເນາະ. ໂດຍ ເອົາໄວ້ນີ້ກ່ອນເນາະ. ແມ່ໄປໃສຊະແມ່? ແມ່ໄປເຮັດງານຈີນ. ໄປເຮັດງານຈີນ? ໂດຍ. ໂອ້ ລາວໄປກັບໃຜລູກ? ໄປຜູ້ດຽວ. ໄປຜູ້ດຽວ. ໂດຍ. ອໍ ແລ້ວອ້າຍເຈົ້າໄດ້ ເຈົ້າບໍ່ໄດ້ໄປບໍ່? ບໍ່ຮູ້. ຮະ? ບໍ່ຮູ້. ເຈົ້າມີອ້າຍລະຫວາ? ແມ່ນບໍ່? ມີ ມີ. ຫຼັກໆເລີຍນີ້ມີແຕ່ແມ່ເຈົ້າບໍ່ ອັນນ່າ ໄປຫາອັນນ່າ ເຮັດວຽກນີ້? ໂດຍ. ທີ່ວ່າໄປຫາຮັບຈ້າງນີ້ນະ? ໂດຍ. ອໍ ຫຼັກໆເລີຍນີ້ຄືມີແຕ່ແມ່ເນາະ. ລາວໄປຮັບຈ້າງນີ້ ລາວໄປຕັ້ງແຕ່ເຊົ້າພຸ້ນບໍ່? ໂດຍ. ອໍ ປະມານຄ່ຳເຕີບບໍ່ລາວມານີ້? ຄ່ຳ. ຄ່ຳຢູ່. ໂດຍ. ໂດຍ ໂດຍ. ເບິ່ງ ນ້ອງເອີຍ ຕັ້ງໃໝ່ກ່ອນ ຢ້ານມັນຕົກເນາະ ຢ້ານໄກ່ຊິຕົກ ພີ່ນ້ອງເອີຍ. ຕັ້ງກ້ອງໃໝ່ ພີ່ນ້ອງ ຢ້ານໄກ່ບິນຂຶ້ນມາຕຳຕົກນະ. ນັ່ງຖາມນ້ອງເພິ່ນກ່ອນ. ຮ້ອນ ມັນຢູ່ຂ້າງໃນນະ ນັ່ງນອກນີ້ແຫຼະເນາະ. ໂດຍ. ໄປຊຸມື້ຕິແມ່ເຈົ້ານະ ຫຼືວ່າ? ຮະ? ຊຸມື້. ໄປຊຸມື້. ໂດຍ. ຄ່ຳໆແມ່ນລາວມາ? ໂດຍ. ລາວຍ່າງໄປພີ້ບໍ່ ຫຼືວ່າເພິ່ນມາຮັບ? ເພິ່ນມາຮັບ. ໂອ້ ຂີ່ລົດ ອັນວ່າຮຸນໄດນີ້ບໍ່? ໂດຍ. ລົດໃຫຍ່ນີ້ບໍ່? ໂດຍ. ຄົນໃນບ້ານນີ້ໄປຫຼາຍຢູ່ບໍ່? ຫຼາຍ. ຫຼາຍຢູ່. ໂດຍ. ຕອນເຊົ້ານີ້ແມ່ນເພິ່ນມາຮັບ ຕອນແລງນີ້ແມ່ນເພິ່ນມາສົ່ງ. ໂດຍ. ໂດຍ ຖືວ່າເຈົ້ານີ້ຫາຢູ່ຫາກິນຖ້າແມ່. ໂດຍ. ຖ້າແມ່ມາບໍ່ຈັ່ງຕົ້ມນີ້? ຮະ? ຫອຍນີ້ໄດ໋. ວານນີ້ໄດ້ໄປຢູ່ບໍ່ນີ້? ໄດ້ໄປຫາຫອຍຢູ່ບໍ່? ໄປ. ໄປຢູ່. ໂດຍ. ມື້ນີ້ຄືວ່າເຈົ້າເຂົ້າໂຮງຮຽນຢູ່ແມ່ນບໍ່? ບໍ່ໄດ້ເຂົ້າບໍ່? ເຂົ້າ. ເຂົ້າຢູ່. ໂດຍ. ຕອນແລງນີ້ບໍ່ໄດ້ໄປ? ໄປຕອນແລງ. ໄປຈັກໂມງນີ້? ມັນກໍ 3 ໂມງແລ້ວ ເພິ່ນເລີກແລ້ວ. ໂດຍ. ໄປຫາກິນຈົນບໍ່ໄດ້ໄປໂຮງຮຽນ ໄປຫາຫອຍ. ໜ່ວຍນ້ອຍໆເນາະ ຈັກຊິຈິ້ມກິນແນວໃດ ຈົນວ່າຈິ້ມແທບບໍ່ໄດ້ອະ. ສ່ວນຫຼາຍເພິ່ນຫາຫອຍອັນນີ້ ແຖວນີ້ນະ ມີແຕ່ໜ່ວຍນ້ອຍໆຊີ້ນະ. ນ້ອຍຈົນວ່າຈິ້ມແທບຊິບໍ່ໄດ້ນະເນາະ. ປາເດ້ ບໍ່ໄດ້ບໍ່ປາ? ບໍ່. ມັນເລິກຢູ່ບໍ່ນີ້? ເຈົ້າໄປສອນນີ້ ເຈົ້າໄປສອນນຳແບບໃດນີ້? ເປັນຫ້ວຍເລິກບໍ່? ໂດຍ. ເລິກແຮງບໍ່? ໂດຍ. ຄົນໄປນຳກັນຫຼາຍຢູ່ບໍ່? ຄົນໄປນຳກັນ ຫຼາຍ. ຫຼາຍ. ເປັນໝ່ອງທີ່ວ່າຫຼາຍຄູ່ຫຼາຍຄົນໄປຫາຢູ່ຫາກິນນະ ຢູ່ບ່ອນເຊນີ້ເນາະ. ໂດຍ. ໄປຕະຫຼອດ ທາງນ້ອງເພິ່ນກະມາ ມື້ນັ້ນກະພໍ້ມາແຕ່ຫາຫອຍ ມາມື້ນີ້ກະໄປຫາຫອຍອີກ ພີ່ນ້ອງເອີຍ. ແຕ່ວ່າເພິ່ນມາແລ້ວເພິ່ນປ່ຽນເສື້ອຜ້າເນາະ ມາເພິ່ນຂຶ້ນມາຖາມຂ່າວຖາມທາງນ້ອງເພິ່ນ ພີ່ນ້ອງເອີຍເນາະ. ເມື່ອຍຢູ່ບໍ່ໄປຫາສອນ? ເມື່ອຍ. ເມື່ອຍ. ໂດຍ. ແຕ່ວ່າບໍ່ໄດ້ຖືເຂົ້າໄປບໍ່? ບໍ່. ຄືບໍ່ຖືເຂົ້າໄປກິນນຳຊະ? ຮະ? ຫິວ. ບໍ່ຢາກບໍ່? ໂດຍ. ຢາກແລ້ວບໍ່ຊະຕອນນີ້? ບໍ່. ຍັງຢູ່. ໂດຍ. ມື້ໜຶ່ງກິນເຂົ້າຈັກເທື່ອ? ສອງ. ສອງເທື່ອ. ໂດຍ. ຕອນເຊົ້າກັບຕອນແລງບໍ່? ໂດຍ. ຕອນທ່ຽງໄດ້ກິນຢູ່ບໍ່? ຕອນຕາເວັນທ່ຽງ? ບໍ່. ຄືບໍ່ກິນ? ມັນຫິວ. ບໍ່ຢາກບໍ່? ໂດຍ. ຄົນອື່ນເຂົາກິນຢູ່ບໍ່? ຄົນໃນເຮືອນນີ້? ໂດຍ. ແຕ່ວ່າເຈົ້ານະບໍ່ກິນ? ບໍ່. ຢ້ານເຂົ້າເບິດບໍ່ຈັກບໍ່? ຢ້ານເຂົ້າເບິດ. ຢ້ານເຂົ້າເບິດແດ່? ໂດຍ. ປະຢັດກິນເນາະ ເວົ້າງ່າຍ. ກໍໄດ້ກິນເຂົ້າມື້ລະສອງເທື່ອ. ໂດຍ. ໂດຍ. ຕອນນີ້ກໍມີແຕ່ແມ່ຜູ້ດຽວເນາະ ທີ່ວ່າໄປຫາເງິນພໍໄດ້ຊື້ເຂົ້າຊື້ນ້ຳເນາະ. ໂດຍ. ຕອນນີ້ເຂົ້າມີບໍ່ຊະຕອນນີ້? ເບິດລະ? ມີ. ຍັງຫຼາຍບໍ່? ໂດຍ. ເຂົ້າຫຍັງ? ເຂົ້າຫຍັງ? ເຂົ້າຕົ້ມ. ເຂົ້າຕົ້ມ. ໂດຍ. ເຂົ້າອັນເຈົ້າເນາະ ເຂົ້າເຈົ້າ ເພິ່ນເອົາ ເພິ່ນຕົ້ມ ພີ່ນ້ອງເອີຍ. ບໍ່ໄດ້ຫຸງເອົາບໍ່? ຕົ້ມເອົາບໍ່ຊະ? ໂດຍ. ອັນເຂົ້າໜຽວນີ້ເບິດແລ້ວ? ຮະ? ເຂົ້າໜຽວເບິດແລ້ວບໍ່? ຍັງຫຼາຍບໍ່? ປະມານ 2 ໂລ. ປະມານ 2 ໂລ. ໂດຍ. ປະມານ 2 ໂລເຂົ້າ ພີ່ນ້ອງເອີຍເນາະ. ບໍ່ມີເຂົ້າແບບວ່າກະເປົາໃຫຍ່ແບບວ່າມາຕຸນໄວ້ເນາະ ມີແຕ່ຊື້ເປັນໂລເປັນປ່ອງ ພໍໄດ້ກິນ ພີ່ນ້ອງເອີຍເນາະ. ເຮືອນລາວກໍຊິຫັກເບິດແລ້ວເດ້ນີ້ເນາະ ຜຸພັງເບິດແລ້ວ. ມັນລົມນີ້ ມັນລົມມາທາງໃດ? ມັນຕີເຂົ້າທາງໃດ? ອັນຝົນຟ້າມານີ້ ທາງນັ້ນບໍ່? ໂດຍ. ແລ້ວກໍພາກັນນອນຢູ່ນີ້ບໍ່? ໂດຍ. ບໍ່ຢ້ານບໍ່? ຢ້ານມັນປີນລົງບໍ່? ຢ້ານ. ຮະ? ຢ້ານ. ຢ້ານຢູ່. ໂດຍ. ຄືບໍ່ໄປຫາຊົນເຮືອນໝູ່ຊະ? ບໍ່ ນອນກັບແມ່. ນອນກັບແມ່. ໂດຍ. ກໍເລີຍຢູ່ ຊິປຽກຊິຫຍັງກໍຄືນອນຢູ່ນີ້. ໂດຍ. ລົມກໍນອນຢູ່ນີ້. ໂດຍ. ຢ້ານກົກພ້າວກົກຫຍັງຫັກມາໃສ່ນີ້ ກົກພ້າວມັນບໍ່ຫັກງ່າຍດອກເນາະ ກົກພ້າວ. ຫາກສ່ວນຫຼາຍມັນຢາກຜ່າໆນະ ຢູ່ໃກ້ກົກໄມ້ ຟ້າມັນຢາກຜ່າລົງ. ຟ້າຜ່າຈັກບໍ່? ຟ້າຜ່າຈັກບໍ່? ບໍ່ຈັກ. ເອົ້າ ເວລາຟ້າມັນຮ້ອງ ຟ້າມັນແຕກຕ່ຳຫັ້ນເດ້ ຟ້າດັງນັ້ນ ມັນເຫຼື້ອມແມບນະ ເພິ່ນເອີ້ນຟ້າຜ່າ ມັນຜ່າລົງມາໃສ່ກົກໄມ້ກົກຫຍັງນະ ຈັກບໍ່? ຈັກ. ນັ້ນແຫຼະ ເພິ່ນເອີ້ນຟ້າຜ່າເນາະ. ນ້ອງນຸ່ງໄປໃສເບິດຊັ້ນລະ? ນ້ອງ ລາວໄປໃສເບິດນ້ອງເຈົ້າ? ໄປຫາໜໍ່ໄມ້. ໄປຫາໜໍ່ໄມ້? ໂດຍ. ອໍ ໄປຫາມາແກງກິນແລງນີ້ບໍ່? ໂດຍ. ອໍ ກະຈາຍກັນຫາແຕ່ລະຢ່າງເນາະ. ທາງອັນນ່າ ນ້ອງນີ້ໄປຫາ ເກືອເຂົ້າຕາພີ່ນ້ອງເອີຍ. ແຊບແທ້. ທາງນ້ອງນີ້ໄປຫາໜໍ່ໄມ້. ໂດຍ. ທາງເອື້ອຍໄປຫາຫອຍ. ໂດຍ. ທາງແມ່ໄປຫາເງິນ. ໂດຍ. ກະຈາຍກັນເນາະ ຫາຄົນລະຢ່າງ. ໄປຕະຫຼອດເນາະ ບໍ່ຄ່ອຍໄດ້ຢູ່ເຮືອນ. ໂດຍ. ຄັນເຮົາບໍ່ໄປຫາຫອຍນີ້ ເຮົາຊິກິນຫຍັງຊະ ຫຼັກໆເລີຍນີ້? ບໍ່ມີ. ບໍ່ມີເລີຍ? ໂດຍ. ຊຸມື້ນີ້ກໍພໍໄດ້ຫາຫອຍນະມາຕົ້ມກິນກັບເຂົ້າເນາະ. ໂດຍ. ຫຼັກໆເລີຍນະພີ່ນ້ອງເນາະ ໄປຫາຫອຍຫາຫຍັງນີ້ແຫຼະ ພໍໄດ້ຕົ້ມກິນກັບເຂົ້າເນາະ ພໍລອງເຂົ້າລົງຄໍພີ່ນ້ອງເນາະ. ກິນຫຍັງເພິ່ນເອີ້ນ ກິນຫອຍເຂົ້າຍັງບໍ ກິນໜັງເຂົ້າເບິດ. ກິນຫອຍນີ້ມັນມີແຕ່ຈິ້ມເດ້ ເຂົ້ານີ້ຍັງຢູ່ນຳປາກເນາະ. ບັດອັນວ່າກິນໜັງນີ້ ຄ້ຽວໜັງຍັງບໍ່ຂາດເນາະ ເຂົ້າເບິດໃນປາກນະ ຕາມເພິ່ນວ່າພີ່ນ້ອງເນາະ. ກິນໜັງເຂົ້າຍັງ ກິນຫອຍເຂົ້າເບິດ ເພິ່ນວ່າເນາະ. ຄຳຊິແມ່ນເດ້. ອັນນີ້ກໍໄປຕົ້ມມາແລງ ຕ້ອງແຊ່ນ້ຳກ່ອນເດ້ເນາະ. ໂດຍ. ບໍ່ແຊ່ບໍ່ໄດ້ເດ້ນີ້ ມັນເຍະເດ້ນີ້ເນາະ. ເຕັມຂ້ອງນີ້ບໍ່ເຈົ້າເອົາມານະ? ບໍ່ ບໍ່ເຕັມ. ໂດຍ. ຂ້ອງກໍບໍ່ມີຮອດງາເດ້ນີ້ ບໍ່ຢ້ານມັນເຫ່ຍບໍ່? ເຈົ້າຊ້ອນນະບໍ່ ຫຼືວ່າງົມເອົາ? ຊ້ອນນະ ງົມເອົາ. ໂດຍ. ບໍ່ໄດ້ຊ້ອນເອົາ. ໂດຍ. ງົມເທື່ອລະໜ່ວຍເນາະ ນ້ອຍຈ້ຳ ເພື່ອຊິໄດ້. ເຮືອນເພິ່ນນີ້ແຫຼະເນາະ ແບບນີ້ເລີຍພີ່ນ້ອງເອີຍ ແບບຊຸດໂຊມເນາະ ແຖມຍັງຂາດເສົາຫຼັກອີກເນາະ ຂາດເສົາຫຼັກ ຂາດພໍ່ ແລ້ວກະຂາດເລື່ອງເຂົ້ານ້ຳຊ້ຳປາເນາະ. ນ້ຳຢູ່ໃສເກາະ ເຈົ້າເອົາໄປຕັກນະ? ຕັກ ນຳພຸ້ນ. ນ້ຳຫ້ວຍເນາະ. ນ້ຳສ້າງ. ນ້ຳສ້າງ. ໂດຍ. ທັງກິນທັງອາບບໍ່ຢູ່ຫັ້ນນະ? ອາບຢູ່ໃສ? ກິນ. ອັນອາບເດ້? ຢູ່ນີ້. ໂອ້ ອາບນ້ຳຄອງນີ້. ໂດຍ. ນ້ຳອັນນີ້ນະ ມັນມີປະຈຳບໍ່? ມີຕະຫຼອດເລີຍບໍ່? ໂດຍ. ມັນບໍ່ໄດ້ບົກບໍ່? ບໍ່. ຍາມອັນແລ້ງກວ່ານີ້ກໍບໍ່ໄດ້ບົກ? ບໍ່. ຕອນນີ້ກໍຖືວ່າຝົນຕົກລົງມາເພີ່ມອີກແລ້ວເນາະ. ໂດຍ. ນ້ຳມັນໄຫຼລົງຈາກນີ້ກໍຖືວ່າບໍ່ເປັນຕາອາບປານໃດໄດ໋ ຂຸ່ນຊ້ຳເນາະ ຈາກນ້ຳຫຍັງ ນ້ຳຢາພີ່ນ້ອງ ໄຫຼລົງນີ້. ແຕ່ວ່າອາບຢູ່ນີ້ເບິດທຸກຄົນເລີຍ. ໂດຍ. ໃຫ້ນ້ຳກິນນະ ໄປຕັກເອົາຢູ່ພຸ້ນ. ໂດຍ. ຕັກໃສ່ຕຸກນ້ຳມາ ແລ້ວກະມາຕັ້ງໄວ້ເນາະ. ອັນນີ້ປະຕູນີ້ໄດ້ອັດຢູ່ບໍ່ຕອນຄືນນີ້? ແມ່ນບໍ່ ປະຕູມີບໍ່ນີ້? ບໍ່ໄດ້ມີບໍ່? ບໍ່ມີ. ແບບນີ້ເລີຍເຫຼືອວະ? ບໍ່ມີ ອັດເລີຍ. ເອົາຫຍັງອັດ? ເອົາຜ້າ. ໂດຍ. ທາງນັ້ນກໍປຶ້ງໆ ທາງນັ້ນກໍປຶ້ງໆ ທາງນັ້ນກໍປຶ້ງໆເນາະ ມີແຕ່ຮູ. ແຕ່ວ່າຫຼັງຄານີ້ຄືຊິບໍ່ຮົ່ວແຮງປານໃດ ແຕ່ວ່າມັນພະນີ້ແມ່ນທາງນີ້ເນາະ. ໂດຍ. ໜັກຢູ່ໃດ໋ເນາະ ເຮືອນຫຼັງນີ້ກໍໄດ້ ຢູ່ກັນຕັ້ງວ່າເຈັດຄົນ ເຈັດຄົນແລ້ວຫວາ? ໂດຍ. ລູກຫົກ ແມ່ໜຶ່ງ ເພາະວ່າແລ້ວກໍ ຄັນພໍ່ຍັງບໍ່ເສຍກໍແປດເນາະ. ໂດຍ. ໂດຍ ມື້ນີ້ບໍ່ໄດ້ໄປໂຮງຮຽນ? ບໍ່. ມື້ອື່ນຊິໄດ້ໄປອີກບໍ່? ໄປ. ໄປ. ໂດຍ. ມື້ນີ້ໄປຫາຫອຍ ໄປຫາຊ່ອນຫອຍ ບໍ່ໄດ້ໄປເລີຍເນາະ ບໍ່ໄປຫາບໍ່ໄດ້ກິນພີ່ນ້ອງເນາະ. ເຮັດຈັ່ງໃດຄົນເຮົາ ມັນລຳບາກສຸດອີ່ຫຼີເດ້ພີ່ນ້ອງເອີຍເນາະ. ຜູ້ທີ່ວ່າເພິ່ນລຳບາກແຮງກໍແຮງອີ່ຫຼີເດ້ເນາະ. ຜູ້ທີ່ເພິ່ນບໍ່ມີກິນກໍນີ້ແຫຼະພີ່ນ້ອງເອີຍ. ເຄສທີ່ວ່າໜັກໆອີ່ຫຼີກໍມີຫຼາຍຢູ່ເນາະ ທີ່ວ່າເພິ່ນຍັງລຳບາກ ລຳບາກກວ່າເຄສອື່ນຫຼາຍເທົ່າກໍມີເນາະ. ບາງເຄສກໍບໍ່ລຳບາກປານໃດພີ່ນ້ອງເອີຍເນາະ ແຕ່ກະແລ້ວແຕ່ບຸນວາສະໜາເນາະ. ບາງເຄສບໍ່ລຳບາກປານໃດກໍໄດ້ຮັບເຂົ້າສານອາຫານແຫ້ງເນາະ ໄດ້ກິນ. ແຕ່ບາງເຄສທຸກຈົນອີ່ຫຼີກໍບໍ່ມີບຸນວາສະໜາ ເຂົ້ານ້ຳຈ້ຳປາກໍບໍ່ໄດ້ເດ້ພີ່ນ້ອງເນາະ. ແນວນີ້ແຫຼະພີ່ນ້ອງເອີຍ ອັນນີ້ກໍແລ້ວແຕ່ບຸນວາສະໜາຄືກັນໄດ໋ ອັນນີ້ກໍໄດ້ເນາະ. ຄືທາງບ່າວບຸນມາຖ່າຍທຳນີ້ກໍຖ່າຍລົງໄປ ບໍ່ມີຜູ້ທີ່ວ່າເພິ່ນຢາກຊ່ວຍກໍແມ່ນດົນໆຈະໄດ້ເຂົ້າມາພີ່ນ້ອງເນາະ. ເຂົ້າມາອັບເດດເລື້ອຍໆເນາະ ເພື່ອມີຜູ້ໃຫຍ່ໃຈດີທ່ານໃດທີ່ວ່າເພິ່ນຍັງບໍ່ທັນໄດ້ເຫັນ ເພິ່ນອີ່ຕົນສົງສານເນາະ ເພິ່ນກໍໄດ້ຝາກເງິນມາໃຫ້ ຊື້ເຂົ້າສານອີ່ຫຍັງມາໃຫ້ເນາະ ເນາະ. ຫຼັກໆເລີຍນີ້ ຢາກໄດ້ຫຍັງສຸດໆເລີຍນີ້? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ເປັນຈັ່ງໃດຄືຢາກໄດ້ເຮືອນ? ບໍ່ຮູ້. ມັນຢູ່ບໍ່ໄດ້ບໍ່? ໂດຍ. ມັນປຽກບໍ່? ໂດຍ. ຢາກໄດ້ສ່ຳເກົ່ານີ້ກໍໄດ້ ແຕ່ວ່າໃຫ້ມັນດີເນາະ. ໂດຍ. ໃຫ້ແບບວ່າມັນດີກວ່ານີ້ນະພີ່ນ້ອງເນາະ ໃຫ້ແບບວ່າບໍ່ຕ້ອງປຽກຝົນ ແລ້ວກໍບໍ່ຕ້ອງຢ້ານລົມເນາະ. ເລື່ອງນອນນີ້ເພິ່ນນອນລຽງແຖວກັນເລີຍເດ້ເນາະ ແມ່ນບໍ່? ໂດຍ. ນອນຮຽງກັນເລີຍ. ໂດຍ. ທາງໃດຈະນອນ ຈະນອນໝ່ອງໃດ? ແມ່ເດ້? ແມ່ໝ່ອງນີ້. ຫັນຫົວທາງນັ້ນເດ ແມ່ນບໍ່? ໂດຍ. ເທິງຫົວນັ້ນເນາະ. ຜ້າຫົ່ມຜ້າແພມັນກໍບໍ່ມີຫຍັງເລີຍພີ່ນ້ອງເນາະ. ແນມໄປເຈາະກຶ່ງປຶ້ງຢູ່. ເອົາເນາະ ພີ່ນ້ອງເອີຍ ຊີວິດຄົນເຮົາມັນບໍ່ແນ່ບໍ່ນອນເນາະ. ຄົນລວຍກໍລວຍ ຄົນຈົນກໍຈົນຫຼາຍ. ຄົນບໍ່ມີກິນກໍບໍ່ມີກິນເນາະ. ເພິ່ນເຮົາເກີດມາບໍ່ເທົ່າທຽມກັນເນາະ. ມະນຸດມະນາເຮົານີ້ເພິ່ນສ້າງມານີ້. ບໍ່ຢາກເຂົ້າຕອນນີ້ ຖ້າແມ່ມາພຸ້ນບໍ່? ໂດຍ. ມາແລ້ວບໍ່ເຂົ້າມື້ນີ້? ຫຶ? ຍັງບໍ່ໄດ້ມາບໍ່ເຂົ້າ? ໂດຍ. ມາໄດ໋ ເຂົ້າອັນໃດ? ມາແລ້ວ. ມາແລ້ວ. ໂດຍ. ເຂົ້າອັນ ເວລາເຈົ້າຊິໜຶ້ງຫັ້ນເດ້ ບໍ່ໄດ້ໜຶ້ງບໍ່ມື້ນີ້? ບໍ່. ຕົ້ມເອົາ. ຖ້າແມ່ມາພຸ້ນແຫຼະ ຈັ່ງໄດ້ກິນເຂົ້າພ້ອມກັນເບິດທຸກຄົນເນາະ. ໂດຍ. ເຂົ້າໜ້ອຍກິນ ຜູ້ໜຶ່ງກິນ ຜູ້ໜຶ່ງບໍ່ກິນນີ້ ມັນກະເຮັດໃຫ້ເຂົ້າບໍ່ພໍກິນຢູ່ໃດ໋. ອັນນີ້ກະຜູ້ໄດ້ກິນຕໍ່ຜູ້ໄດ້ກິນນີ້ເນາະ. ຮ້ອນ. ໄປຊະ ດຽວລົງໄປຫາເບິ່ງເຂົ້າຕົ້ມຂະໜົມໃຫ້ນ້ອງເພິ່ນອີກຄືເກົ່າກ່ອນ ພີ່ນ້ອງເອີຍເນາະ. ຈັ່ງໃດ ຫາກໍມາແຕ່ຫາຫອຍ ເມື່ອຍໆຢູ່ ພີ່ນ້ອງເອີຍ. ໄປ ດຽວລົງຫາເບິ່ງຕາລາງພຸ້ນແຫຼະ. ໂອ້ຍ ຕົກຊານຜູ້ແຮງເລີຍ ພີ່ນ້ອງເອີຍນີ້ເນາະ. ໂອ້ ສັງກະສີກະເນາະ ຂີ້ໝ້ຽງຄັກຂີ້ໝ້ຽງແນ່. ອັນນີ້ກໍຫັກບໍ່ໄດ້ເນາະຫຼານເນາະ. ໂດຍ. ຫັກຄັກແນ່ນີ້ກໍໄດ້ ມັນດອກບໍ່ໄດ້ ແຕ່ວ່າໄມ້ມັນເປັນໄມ້ທີ່ວ່າອ່ອນເນາະ ຈົນວ່າຫັກບໍ່ໄດ້. ອັນນີ້ນີ້ແມ່ນກະເປົາ ອັນນີ້ນະໄວ້ເຮັດໃສ່ໜໍ່ໄມ້ໜໍ່ຫຍັງໄດ້ໄປອອງໄປເນາະ. ດຽວລົງໄປຫາເຂົ້າຕົ້ມຂະໜົມໃຫ້ນ້ອງມັນກ່ອນເນາະ. ລົດນີ້ມັນຂີ່ບໍ່ໄດ້ບໍ່? ຮະ? ໄດ້. ຂີ່ໄດ້ຢູ່. ໂດຍ. ໂອ້ ສົມບັດພໍ່ເຈົ້າມາຈັກນີ້ບໍ່? ຮະ? ບັດພໍ່. ຮະ? ລົດພໍ່ເຈົ້າບໍ່? ໂດຍ. ໂອ້ ດຽວສົມບັດຊິ້ນສຸດທ້າຍເນາະ ເອົາໄວ້. ເຈົ້າຂີ່ເປັນບໍ່? ຂີ່ເປັນບໍ່? ບໍ່. ບໍ່ເປັນຊ້ຳ. ເນາະ. ໂອ້ ມາເບິ່ງທາງນີ້ກ່ອນ. ທາງນີ້ນີ້ເປັນປະຕູບໍ່? ມີແຕ່ປະຕູເນາະ ເຮືອນເພິ່ນ ປະຕູຫຼາຍຂະໜາດ. ໄປ ມາພີ້ໂລດ. ຮ້ອນຄືແດດແທ້ເດ້ນີ້ເນາະ. ອົບເອົ້າ ອົບເອົ້າເນາະ. ໄປຫາເຂົ້າຕົ້ມຂະໜົມກ່ອນ ໃຈ ພີ່ນ້ອງເອີຍ. ມາ ມາ ພໍໄດ້ມີແຮງເນາະ. ລະວັງມ່ວງຫຼົ່ນຈາກຫົວເດີ. ອຶບ ມາພີ້ໂລດ. ກິນພໍມີແຮງເດີ. ຂອບໃຈ. ນົມຂະໜົມພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຕັ້ງໃຈຮ່ຳໃຈຮຽນເດີ. ໂດຍ. ສູ້ໆເດີ ຂະຫຍັນຂະຫຍັນເນາະ ຫາຢູ່ຫາກິນ. ໄປຊະ ມີແຕ່ລະບ່າວໄປປະເດີ. ໂດຍ. ມື້ໜ້າມື້ໃນເດີ ມາຢ້ຽມມາຢາມໃໝ່ເດີ. ໂດຍ. ອ່ະ ສະບາຍດີເດີ ເດີ. ສະບາຍດີ. ໂດຍ ໂດຍ ໄປ ໄປເນາະ. ເຫື່ອໄຫຼໄຄຍ້ອຍ ບ່າວບຸນກໍໄດ້. ນ້ອງເພິ່ນຢູ່ຜູ້ດຽວພີ່ນ້ອງເອີຍເນາະ ມາແຕ່ຫາຫອຍ ໄປຫາງົມຫອຍຄືເກົ່າເນາະ. ສ່ວນທາງແມ່ເພິ່ນນີ້ກໍໄປຫາຮັບຈ້າງໄມ້ບິກ ຫຼືວ່າງານຈີນ ສ່ວນຫຼາຍຫຼັກໆເລີຍເພິ່ນພາກັນເອີ້ນນະ ເພາະວ່າມັນເປັນອັນວ່າຮັບຈ້າງຈີນນະນະ ພີ່ນ້ອງເອີຍເນາະ. ເພາະວ່າໄມ້ນີ້ມັນຊິເປັນອັນວ່າຂອງຈີນເນາະ ກໍເລີຍເອີ້ນງານຈີນ ພີ່ນ້ອງເອີຍ. ໄປພຸ້ນແຫຼະ ແຕ່ເຊົ້າຈົນຄ່ຳພຸ້ນແຫຼະ ເພິ່ນຊິໄດ້ມາສົ່ງເນາະ ເປັນລົດມາສົ່ງແຕ່ລະມື້ພີ່ນ້ອງເອີຍ. ໄປ ສຳລັບຄລິບນີ້ ບ່າວບຸນກໍລ່ຳລາເລີຍເດີ ພົບເຈີກັນໃໝ່. ກ່ອນອື່ນກໍຂໍບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປກ່ອນ ພົບເຈີກັນໃໝ່. ສະບາຍດີ ຮ້ອນນະພີ່ນ້ອງເອີຍເນາະ.